ໂອ້ ອັນນີ້ສູງ. ອັນນີ້ຄືຊິແມ່ນຮອຍລູກປືນແຕ່ສະໄໝສົງຄາມນະ. ຄຸ້ມຄອງ. ອັນນີ້ຄືຊິແມ່ນຂຸມ ອັນ ແຕ່ສະໄໝສົງຄາມເດີ ເບິ່ງເຂົາສູ້ຮົບກັນ ຂຸດຂຸມຄອງ ກະເພື່ອຫຼົບສັດຕູບາງເທື່ອ ບາງເທື່ອເດ້. ຊິພາໄປເບິ່ງຢູ່ທົ່ງໄຫຫີນທາງນີ້ນະເບິ່ງ. ຄັນຫຼາຍນີ້ຫາກະເຮັດບໍ່ ຫຼືວ່າເຮັດແຕ່ສະໄໝແຕ່ກີ້ເບິ່ງ ຄືຊິແມ່ນຫາກະເຮັດນີ້ດອກເບິ່ງນະ. ບໍ່ມີຄົນມາທ່ຽວປານໃດ ເພາະວ່າມີໂຄວິດມາກະໄດ້. ໂອ້ ອັນນີ້ເດ້ ມີກະດູກຄົນຕາຍເດ້ ແຕ່ສະໄໝບູຮານ. ອັນນີ້ຈະເປັນໝໍ້ບໍ່ໂຕນີ້? ກຸ່ມສອງ ກຸ່ມສອງແມ່ນກຸ່ມທີ່ໃຫຍ່ທີ່ສຸດຂອງແຫຼ່ງໄຫຫີນທີໜຶ່ງ. ໃນກຸ່ມນີ້ມີໄຫໜ່ວຍໜຶ່ງທີ່ມີຮູບຄົນແກະສະຫຼັກຢູ່ດ້ານຂ້າງ. ນີ້ເດ້ ມີຮູບຄົນ ມີຮູບຄົນແກະສະຫຼັກຢູ່ດ້ານຂ້າງ. ຈັກໜ້ອຍຈຶ່ງໄປເລາະຊອກເບິ່ງໂຕນີ້ເດີ. ທ່ານສາມາດຊອກມັນເຫັນບໍ່? ຢູ່ທີ່ນີ້ແມ່ນມີແຜ່ນຫີນຮູບຊົງກົມ ວາງໄວ້ຢູ່ເທິງໄຫຫີນ. ໄວ້ຢູ່ເທິງໄຫໜ່ວຍໜຶ່ງ ແຕ່ມັນບໍ່ແມ່ນຝາໄຫນີ້. ແຜ່ນຫີນ ແລະ ກ້ອນຫີນເຍື່ອທີ່ວາງຢູ່ບົນໜ້າດິນ ຫຼື ຜືນດິນ ແມ່ນໃຊ້ເປັນເຄື່ອງໝາຍຂຸມສົບ. ຄືຊິແມ່ນອັນນີ້ເດີ ເບິ່ງນີ້ ມັນບໍ່ແມ່ນຝາປິດ ແຕ່ເປັນເຄື່ອງໝາຍຂຸມສົບຄົນບູຮານ. ເຄື່ອງໝາຍຂຸມສົບ ອ່ານຮອດເສີລະ. ຂຸມສົບ. ການຂຸດຄົ້ນທາງບູຮານວິທະຍາໄດ້ພົບຊາກສົບຂອງເດັກອ່ອນ, ເດັກແລງ, ເດັກນ້ອຍ ແລະ ຜູ້ໃຫຍ່ ທັງເພດຍິງ ແລະ ເພດຊາຍ, ເຊິ່ງຊິ້ນສ່ວນຂອງມະນຸດ ພ້ອມເຖົ້າຖ່ານທີ່ບັນຈຸໃນໄຫຫີນ, ໃນໄຫດິນເຜົາຝັງຢູ່ໃຕ້ດິນ ແມ່ນພິທີກຳການຝັງສົບຄັ້ງທີສອງ ແລະ ເມື່ອບໍ່ດົນມານີ້ຍັງໄດ້ຄົ້ນພົບຂຸມຝັງສົບຢູ່ລະດັບຊັ້ນດິນຕື່ມໆ ຊຶ່ງເປັນການຝັງສົບຄັ້ງທີໜຶ່ງອີກດ້ວຍ. ການວິໄຈອາຍຸຄວາມເກົ່າແກ່ດ້ວຍທາດຄາບອນ ສະແດງໃຫ້ເຫັນວ່າ ບາງສົບເຫຼົ່ານີ້ແມ່ນຢູ່ໃນໄລຍະສະຕະວັດທີ 9 ເຖິງ 13 ເຊິ່ງຖືວ່າເປັນໄລຍະເວລານັບຫຼາຍຮ້ອຍປີ ລຸນຫຼັງຈາກເວລາໄຫຫີນເຫຼົ່ານີ້ໄດ້ຖືກສ້າງຂຶ້ນມາ. ນັກຄົ້ນຄວ້າບໍ່ໄດ້ຄົ້ນພົບຮ່ອງຮອຍການນຳໃຊ້ພື້ນທີ່ອື່ນໃດຂອງມະນຸດຢູ່ໃນບ່ອນນີ້ ນອກຈາກກິດຈະກຳທາງການທະຫານ. ທົ່ງໄຫຫີນໄດ້ຖືກນຳໃຊ້ເປັນຊາປະນະສະຖານສຳລັບຄົນຫຼາກຫຼາຍວັດທະນະທຳໃນຍຸກຕ່າງໆໂດຍມາຕະຫຼອດ. ຊາກສົບນີ້ເປັນຊາກສົບເກົ່າແກ່ກ່ອນທີ່ວ່າຈະມີທົ່ງໄຫຫີນນີ້ມາຕັ້ງຢູ່ເນາະ, ຢູ່ໃນລະຫວ່າງສະຕະວັດທີ 9 ເຖິງ 13 ຊາກສົບຕົວນີ້. ໂອ້ ຫຼາຍຮ້ອຍປີສົມຄວນ. ດຽວເຮົາຈະໄປຊອກເບິ່ງຕົ້ນນີ້ເບິ່ງ. ແດດກໍຮ້ອນ. ຈັກໜ້ອຍຊິພາໄປເບິ່ງ ເຮົາຊິລອງໄປເບິ່ງຖ້ຳເນາະ ເບິ່ງເນາະ. ຢູ່ທາງນັ້ນມັນຄືວ່າມີຖ້ຳຕົວໜຶ່ງເນາະ. ໃຫ້ເຊົາແດດບຶດໜຶ່ງກ່ອນ ມັນຮ້ອນໂພດ. ດຽວໄປຊອກເບິ່ງອັນ ຄືເຮົາອ່ານປະຫວັດເມື່ອກີ້ຫັ້ນ ມັນວ່າມີຮູບຄົນແກະສະຫຼັກຢູ່ນຳໄຫຫີນໜ່ວຍໜຶ່ງເນາະ ແຕ່ວ່າບໍ່ຮູ້ວ່າແມ່ນຢູ່ໜ່ວຍໃດ. ດຽວຊິໄປຊອກເບິ່ງໃຫ້ເຫັນກ່ອນ. ບໍ່ຮູ້ວ່າຄົນບູຮານມັນເຮັດໄດ້ແນວໃດເນາະ ຫີນນີ້ນະ ກໍຍັງງຶດຢູ່. ອັນນີ້ມັນລັກສະນະເປັນຂຸມລົງ. ໄຫຫີນນ້ອຍ ໄຫຫີນໃຫຍ່ ບາງອັນບາງໜ່ວຍກໍແຕກເນາະ. ຄືຊິແມ່ນຫີນອັນນີ້ບໍ່ ເບິ່ງນະ ເຂົາເອົາມາເຮັດ ແຕ່ກີ້ມັນຄືຊິອ່ອນ ເບິ່ງນະ. ແຕ່ກີ້ມັນຄືຊິອ່ອນ ແລ້ວເຂົາກໍປັ້ນເປັນຮູບຊົງໄຫເນາະ ໄຫຫີນ. ຟືນນີ້ກໍເປັນຫີນໄດ໋ ອັນນີ້ນີ້.